ກາດໃນການເຮັດວຽກເນາະ ຮັບສະໝັກແມ່ບ້ານ, ພີ່ລ້ຽງນ້ອງ ຫຼືວ່າຄົນດູແລຜູ້ສູງອາຍຸຈຳນວນຫຼາຍເລີຍ. ຖ້າຜູ້ໃດສົນໃຈງານຫຍັງກໍແມ່ນເຂົ້າມາກອກໃບສະໝັກໄດ້ເນາະ ຢູ່ທີ່ສະລັນ 82 ເດີ. ມື້ນີ້ຈະມາແຈ້ງງານພີ່ນ້ອງຄືເກົ່າ, ມື້ນີ້ມີງານເຂົ້າມາຢູ່ແປດງານ. ງານທີໜຶ່ງຈະເປັນງານແມ່ບ້ານທົ່ວໄປເດີ, ບ່ອນເຮັດງານນີ້ແມ່ນຢູ່ລາດພ້າວວັງຫີນ 7 ເນາະ, ທີ່ບ້ານນາຍຈ້າງເພິ່ນມີກັນຢູ່ສາມຄົນ ມີໝາໜຶ່ງໂຕ. ອັນນີ້ຄືຈະເປັນແມ່ບ້ານທົ່ວໄປ ຊັກຜ້າ ລີດຜ້າ. ຂໍຄົນທີ່ເຮັດກັບເຂົ້າງ່າຍໆໄດ້ ແລ້ວກະຂໍຄົນທີ່ຮັກໝາ ເພາະວ່າຕ້ອງພາໝາຍ່າງຫຼິ້ນ ເກັບຂີ້ໝານຳເດີ. ສ່ວນໜ້າງານທີສອງຈະເປັນງານແມ່ບ້ານດູແລຜູ້ສູງອາຍຸ, ອັນນີ້ເງິນເດືອນ 14,000 ເຖິງ 15,000, ບ່ອນເຮັດງານນີ້ແມ່ນຢູ່ອ່ອນນຸດ. ທີ່ບ້ານນາຍຈ້າງມີກັນຢູ່ຫ້າຄົນ ມີແມວສີ່ໂຕ ແຄ່ໃຫ້ອາຫານເນາະ. ເຮັດໜ້າທີ່ຢູ່ເປັນເພື່ອນຜູ້ສູງອາຍຸ 60 ປີ, ເພິ່ນຍັງຊ່ອຍເຫຼືອເຈົ້າຂອງໄດ້ທຸກຢ່າງເນາະ. ແລ້ວກະໜ້າທີ່ຫຼັກກໍຄືທຳຄວາມສະອາດບ້ານ ຊັກຜ້າ ລີດຜ້າ. ສ່ວນງານທີສາມຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 14,000 ເຖິງ 15,000, ບ່ອນເຮັດງານນີ້ແມ່ນຢູ່ແຍກວົງສະຫວ່າງ, ມີນາຍຈ້າງສີ່ຄົນ ມີນ້ອງສອງຄົນເນາະ ອາຍຸ 2 ປີ ແລ້ວກະ 4 ປີ, ດູແລທຸກຢ່າງ. ໃນສ່ວນຂອງນ້ອງກໍຄືນ້ອງໃຫຍ່ໄປໂຮງຮຽນເບິດແລ້ວ, ໜ້າທີ່ຫຼັກເຮົາກໍແມ່ນເຮັດງານບ້ານເດີ. ສ່ວນງານທີສີ່ຈະເປັນງານແມ່ບ້ານທົ່ວໄປ, ອັນນີ້ບ່ອນເຮັດງານນີ້ແມ່ນຢູ່ກຸງເທບກີທາ, ມີນາຍຈ້າງຢູ່ສາມຄົນ ບໍ່ມີສັດລ້ຽງ, ເຮັດໜ້າທີ່ທຳຄວາມສະອາດບ້ານ ຊັກຜ້າ ລີດຜ້າ. ອັນນີ້ຂໍຄົນທີ່ເຄີຍມີປະສົບການເປັນແມ່ບ້ານມາກ່ອນເນາະ. ມີວັນຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີວັນລະ 500. ສ່ວນງານທີຫ້າຈະເປັນງານແມ່ບ້ານທົ່ວໄປ, ບ່ອນເຮັດງານນີ້ແມ່ນຢູ່ອ່ອນນຸດ 72 ເນາະ, ມີນາຍຈ້າງສາມຄົນ ມີໝາໜຶ່ງໂຕເດີ. ອັນນີ້ກໍເປັນແມ່ບ້ານຊັກຜ້າລີດຜ້າເນາະ, ກິນຢູ່ຟຣີກັບນາຍຈ້າງ. ສ່ວນງານທີຫົກຈະເປັນງານແມ່ບ້ານທົ່ວໄປ, ອັນນີ້ໜ້າງານນີ້ແມ່ນຢູ່ສຸຂຸມວິດ, ເງິນເດືອນ 12,000 ມີນາຍຈ້າງສີ່ຄົນ ມີໝາສອງເນາະ. ຂໍຄົນທີ່ເຄີຍມີປະສົບການເປັນແມ່ບ້ານຄືກັນ, ອັນນີ້ກໍຂໍຄົນທີ່ຊັກຜ້າລີດຜ້າໄດ້ເນາະ. ງານທີເຈັດຈະເປັນງານແມ່ບ້ານທົ່ວໄປ, ໜ້າງານນີ້ແມ່ນຢູ່ນະຄອນປະຖົມເດີ, ມີນາຍຈ້າງຫ້າຄົນ ມີໝາ 10. ອັນນີ້ຂໍຄົນທີ່ບໍ່ຢ້ານໝາເລີຍ, ຂໍຄົນທີ່ຮັກໝາເລີຍກໍວ່າໄດ້ເນາະ, ກິນຢູ່ຟຣີກັບນາຍຈ້າງເດີ. ສ່ວນງານສຸດທ້າຍ ງານທີແປດ ຈະເປັນແມ່ບ້ານພີ່ລ້ຽງນ້ອງ ເງິນເດືອນ 14,000 ເຖິງ 15,000, ບ່ອນເຮັດງານນີ້ແມ່ນຢູ່ລາມຄຳແຫງ 147 ກໍຄືມີນາຍຈ້າງສີ່ຄົນ ມີແມ່ບ້ານຢູ່ແລ້ວໜຶ່ງຄົນເນາະ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 1 ປີ 5 ເດືອນ ດູແລທຸກຢ່າງໃນສ່ວນຂອງນ້ອງເດີ. ສຳລັບໃຜທີ່ສົນໃຈງານທີ່ຂ້ອຍອ່ານ ກໍເຂົ້າມາກອກໃບສະໝັກໄດ້ ຫຼືໃຜທີ່ສະໝັກແລ້ວຍັງບໍ່ທັນໄດ້ງານ ກໍແຈ້ງລະຫັດເຈົ້າຂອງເຂົ້າມາໄດ້ເລີຍເນາະ. ບໍລິສັດເຮົາເປີດໃຫ້ບໍລິການທຸກມື້ເດີ ຕັ້ງແຕ່ເວລາ 8 ໂມງເຄິ່ງ ຮອດ 6 ໂມງເຄິ່ງເດີ. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້, ມື້ໜ້າຈະມາແຈ້ງງານອີກເດີ. ສຳລັບມື້ນີ້ສະບາຍດີ.